ໃນດິນແດນດາວເຂດພູຊ້າງແຮ່ທີ່ກວ້າງໃຫຍ່ໄພສານແຫ່ງນີ້ ຍັງຄົງເສີງຊ້ອນເລື່ອງລາວນັບຮ້ອຍພັນເກີນຄະນານັບ. ຜືນປ່າທີ່ຫຼໍ່ລ້ຽງບັນພະບຸລຸດຂອງຄົນເຂດນີ້ ຜ່ານມາຫຼາຍຮ້ອຍປີຈົນເຖິງຕອນນີ້ກໍຍັງຄົງເຮັດໜ້າທີ່ຂອງມັນໄດ້ຢ່າງສົມບູນແບບ. ໃນອະດີດນັ້ນ, ພູຊ້າງແຮ່ແຫ່ງນີ້ເປັນປ່າທີ່ເຮັດໃຫ້ຫຼາຍຄົນໄດ້ກາຍເປັນເສດຖີໃນຍຸກຂອງການຄ້າໄມ້ທ່ອນ ແລະ ປັດຈຸບັນ ພູຊ້າງແຮ່ແຫ່ງນີ້ກໍຍັງເຮັດໃຫ້ຊາວບ້ານກຸ່ມໜຶ່ງໄດ້ກາຍເປັນຢູທູບເບີ ທີ່ບາງຄົນມີລາຍຮັບເຖິງ 50 ລ້ານກີບຕໍ່ເດືອນ ໂດຍແທບທີ່ໄມ່ໄດ້ລົງທຶນໄປເລີຍ. ເຊິ່ງພວກເຂົາເຮັດໄດ້ແນວໃດນັ້ນ, ໃນວິດີໂອນີ້ມີຄຳຕອບ. ຊອດຕຳແຈ່ວນະ ເພິ່ນກໍຈະຕຳ. ທ່ຽວນີ້ຂ້ອຍໄດ້ເດີນທາງມາທີ່ບ້ານເວງ ເມືອງອາດສະພອນ ແຂວງສະຫວັນນະເຂດ. ນີ້ເປັນຊຸມຊົນຄົນຜູ້ໄທທີ່ຢູ່ຕິດກັບເຂດປ່າສະຫງວນແຫ່ງຊາດພູຊ້າງແຮ່. ຂ້ອຍມານີ້ເພື່ອເລົ່າເລື່ອງຂອງບັນດາເຫຼົ່າຢູທູບເບີບ້ານປ່າ ທີ່ພໍ່ບ້ານດອງເປັນຜູ້ລິເລີ່ມເຮັດກ່ອນໝູ່ໃນເຂດນີ້ ແລະ ປັດຈຸບັນສະເພາະໃນໝູ່ບ້ານນີ້ບ້ານດຽວກໍມີຄົນຜັນຕົວເອງມາເປັນຢູທູບເບີແລ້ວຫຼາຍສິບຄົນ ໂດຍໃຊ້ອຸປະກອນແບບງ່າຍໆ ແລະ ລາຄາທີ່ຊາວບ້ານທຳມະດາສາມາດຈັບຕ້ອງໄດ້. ແລະ ປາຍທາງຂອງວິດີໂອນີ້ ເຮັດໃຫ້ຂ້ອຍກັບທີມງານພໍ່ບ້ານດອງຕ້ອງໄດ້ນັ່ງລົດໄຖຜ່ານເສັ້ນທາງທີ່ທໍລະຫົດຫື່ນພູ ແລະ ໃຊ້ເວລາເກືອບ 5 ຊົ່ວໂມງ ເພື່ອໄປຍັງຈຸດທີ່ພວກເຂົາຊິຖ່າຍຄລິບ ແລະ ສ້າງເປັນຄອນເທັນແລ້ວອັບໂຫຼດຂຶ້ນຢູທູບ ເພື່ອສ້າງລາຍໄດ້. ອັນນີ້ແມ່ນບໍລິເວນດ່ານພະຈັນ ຢູ່ນີ້ເປັນບ່ອນທີ່ມີໄມ້ຂະຍູງຫຼາຍທີ່ສຸດ. ອັນນີ້ກໍແມ່ນກົກໄມ້ຂະຍູງ ແຕ່ມັນຍັງນ້ອຍຢູ່ ແລ້ວບໍລິເວນນີ້ກໍມີຫຼາຍໆເລີຍ ແຕ່ມີກົກນ້ອຍກົກໃຫຍ່ສະຫຼັບປະປົນກັນໄປ. ພໍມາຮອດຈຸດໝາຍກໍຕົກເປັນຕອນແລງພໍດີ. ພວກເຮົາກໍຈັດກຽມທີ່ພັກໄວ້ ກ່ອນທີ່ທີມງານຈະອອກໄປຖ່າຍຄອນເທັນຕາມໜ້າທີ່ຂອງແຕ່ລະຄົນ. ເພາະທຸກຄົນທີ່ມານຳກັນນີ້ນະ ລ້ວນແລ້ວແຕ່ເປັນຢູທູບເບີ ແລະ ມີຊ່ອງເປັນຂອງຕົວເອງ. ບາງຄົນກໍໄປຢາມກັບດັກໜູ, ບາງຄົນກໍໄປເຊີມອງ, ບາງຄົນກໍໄປເຊີເບັດ ແລະ ກໍຖ່າຍກິດຈະກຳຂອງຕົວເອງ. ເຊິ່ງຖ້າເຮົາມາຮອດຈຸດນີ້ມັນກໍເຄີຄ່ຳແລ້ວ, ເຮັດໃຫ້ກິດຈະກຳ ແລະ ພາບຂອງມື້ນີ້ມັນມີຫຼາຍປານເລີ. ເຊິ່ງມື້ທຳອິດທີ່ເຮົາມາຕັ້ງແຄມນອນຢູ່ນີ້, ອາຫານການກິນກໍໄດ້ຈາກການຢາມກັບໜູ, ໄດ້ໜູ ໄດ້ກະແຕມາກອງບັກໃຫຍ່, ໜ້າຈະ 10 ກວ່າໂຕ, ເກືອບ 20 ໂຕ. ແລະ ແລງຂອງມື້ນັ້ນ ແຕ່ເຮົາກໍໄດ້ພາກັນກິນເຂົ້າກິນນ້ຳ, ເຊິ່ງທຸກກິດຈະກຳ ທຸກອິລິຍາບົດຂອງແຕ່ລະຄົນທີ່ເດີນທາງມານີ້ ພວກເຂົາຈະຖ່າຍເປັນຄອນເທັນ ເປັນວິດີໂອໝົດ, ລວມທັງການກິນເຂົ້າ, ການແຕ່ງກິນ ຫຼືວ່າການຫາອາຫານ. ຫຼັງຈາກພາເຂົ້າແລງສຳເລັດເສັດສິ້ນ, ແຕ່ເຮົາກໍແຍກຍ້າຍກັນພັກຜ່ອນ ເພື່ອໃຫ້ແຕ່ລະຄົນໄດ້ເລີ່ມຕົ້ນຖ່າຍຕັ້ງແຕ່ເຊົ້າຂອງມື້ອື່ນ. ຄັກເນາະ. ໂຢ ອຸ່ນພ້ອມໄດ໋ ຫາເຂົ້າຫັ້ນໄດ໋. ອຸ່ນເນາະ. ໂຢ ເປັນຫຍັງບັກຄືຊື້ນຳຫຼັງຂ້ອຍນີ້ຫຶ? ພູຊ້າງແຮ່ນີ້ເປັນໜຶ່ງໃນ 24 ແຫ່ງຂອງປ່າສະຫງວນໃນປະເທດລາວ ທີ່ມີພື້ນທີ່ກວ້າງປະມານ 109,900 ເຮັກຕາ ແລະ ຕັ້ງແຕ່ອະດີດມາຈົນຮອດປັດຈຸບັນ ກະເປັນບ່ອນຫາຢູ່ຫາກິນຂອງຊາວບ້ານ ຂອງຄົນແຖວນີ້. ແຕ່ສິ່ງທີ່ມັນເພີ່ມເຂົ້າມາໃນປັດຈຸບັນນີ້ ນອກຈາກການດີ້ນລົນເອົາຊີວິດລອດ, ວິຖີຊີວິດ ແລະ ການດຳລົງຊີວິດຂອງພວກເຂົາ ມັນເປັນຄອນເທັນໄດ້ ແລະ ຄອນເທັນເຫຼົ່ານັ້ນສາມາດທຳເງິນໄດ້ໃນແພລດຟອມໂຊຊຽວອອນລາຍ. ໃນເຊົ້າຂອງມື້ຕໍ່ມາ, ທຸກຄົນກໍພ້ອມທີ່ຈະຖ່າຍຄອນເທັນຂອງຕົວເອງຢ່າງເຕັມລະບົບ. ຜູ້ໄປຢາມກັບດັກໜູກໍໄດ້ໜູມາອີກຈຳນວນໜຶ່ງ, ຜູ້ໄປເຊີມອງກໍໄປຢາມມອງ ແລ້ວກໍຖ່າຍຕົວເອງໄປນຳ. ກໍຄືທີ່ໄດ້ເວົ້າໄປແລ້ວໃນຕົ້ນຄລິບນັ້ນລະ, ທຸກອິລິຍາບົດ, ທຸກກິດຈະກຳຂອງພວກເຂົາເຫຼົ່ານີ້ແມ່ນສາມາດຖ່າຍເປັນຄອນເທັນໄດ້ເກືອບທຸກອັນ. ເຊິ່ງການວາງກັບດັກ ຫຼື ການເຊີມອງນີ້ ພວກເຂົາໄມ່ໄດ້ກັງວົນເລີຍວ່າຊິໄດ້ໜ້ອຍ ຫຼື ໄດ້ຫຼາຍ. ພໍໄດ້ກິນຢູ່. ໄມ່ເທົ່າໃດ ວ່າເພິ່ນໃສ່ໂລດໄດ໋. ເຫັນບໍ່? ເພາະຈຸດປະສົງທີ່ແທ້ຈິງນັ້ນ ຄືເຊີເພື່ອໃຫ້ໄດ້ເລື່ອງລາວໃນວິດີໂອຊື່ໆ ເຊີເພື່ອເອົາພາບ ແຕ່ໄດ້ປາມານັ້ນປຽບດັ່ງຂອງແຖມ. ແຕ່ກະໂຊກດີທີ່ສາຍຫ້ວຍແຕ່ລະສາຍຢູ່ເຂດເທິງພູຊ້າງແຮ່ນີ້ຍັງອຸດົມສົມບູນໄປດ້ວຍປູປາໜານ້ຳຢູ່ ເຮັດໃຫ້ການເຊີເບັດເຊີມອງໃນແຕ່ລະເທື່ອກະພໍໄດ້ຢູ່ໄດ້ກິນ. ເຊິ່ງມື້ນີ້ ຫຼັງຈາກທີ່ທີມງານໄປຢາມກັບໜູມາແລ້ວ ກະຊິໄດ້ກິນເຂົ້າເຊົ້າ ແລ້ວກະເໝັນເຄື່ອງເໝັນຂອງ ກະຍ້າຍໄປນອນອີກຈຸດໜຶ່ງ. ທຸກຄົນທີ່ທ່ານເຫັນໃນພາບນີ້ ທັງຜູ້ຍິງຜູ້ຊາຍ ທັງເດັກນ້ອຍຜູ້ໃຫຍ່ ແຕ່ລະຄົນລ້ວນແຕ່ມີຊ່ອງຢູທູບເປັນຂອງໂຕເອງ ແລະກະຜະລິດຄອນເທັນລົງຊ່ອງໂດຍຕົນເອງ. ຫຼາຍຄອບຄົວໃນບ້ານເວງນີ້ພາກັນເຮັດ ທັງພໍ່ທັງແມ່ ທັງລູກທັງຫຼານ ພ້ອມເພງເຮງໜ້າກັນເປັນຢ່າງດີ. ເພາະທຸກມື້ນີ້ຫຼາຍຄົນກະເຫັນເປັນທີ່ປະຈັກແລ້ວວ່າ ການເປັນນັກສ້າງຄອນເທັນນັ້ນ ຖ້າເຜີເຮັດມັນສຳເລັດ ກະຈະໄດ້ເງິນຈາກມັນ ເອົາມາພັດທະນາຊີວິດການເປັນຢູ່ໃຫ້ຫຼຸດພົ້ນອອກຈາກຄວາມທຸກຍາກໄດ້ແທ້. ຈາກຕົວຢ່າງຂອງພໍ່ບ້ານດ້ອງ ແລະກະອ້າຍດອນບ້ານນາ ທີ່ຫາກະເຮັດຄລິບລົງຢູທູບປະມານປີສອງປີ ພວກເຂົາກະສາມາດມີເງິນມາຊື້ລົດໃຫຍ່ ມາສ້າງເຮືອນໃໝ່ ກະເລີຍເຮັດໃຫ້ຫຼາຍຄົນຫັນມາຈະເລີນຮອຍຕາມ. ແລະໃນຂົງເຂດພູຊ້າງແຮ່ທາງເມືອງອາດສະພອນໃນປັດຈຸບັນນີ້ ຊຸມຕັດໄມ້ທຳລາຍປ່າກະນ້ອຍລົງ, ຊຸມລ່າເນື້ອລ່າສັດໃຫຍ່ກະມີນ້ອຍລົງ. ຢູ່ສັນພູຊ້າງແຮ່ຕອນນີ້ກັບກາຍເປັນຄຶກຄື້ນຈາກບັນດາຢູທູບເບີແທນ. ການບຸກລຸກຊັບພະຍາກອນກະນ້ອຍລົງ ເພາະພວກເຂົາຈະຫາພຽງແຕ່ພໍໄດ້ກິນ ເພື່ອໃຫ້ມື້ໜ້າເດືອນໜ້າປີໜ້າຍັງສາມາດມາຫາກິນຢູ່ຈຸດເກົ່າທີ່ເຄີຍຫາໄດ້ອີກ ເພື່ອໃຫ້ຕົນເອງມີຄອນເທັນຕໍ່ໄປໃນອະນາຄົດ. ຖ້າພວກເຂົາລ່າແບບດັບສູນ ກິນຈົນດັບ ຫາຈົນເກ້ງ ກະມີຕ່າງຈາກການທຳລາຍບ່ອນທຳມາຫາກິນຂອງຕົນເອງຢ່າງບໍ່ມີເຫດຜົນ. ອັນນີ້ແມ່ນຈຸດພັກຈຸດທີສອງ ເປັນເຂດແດນທາງເມືອງວິລະບູລີ. ບ່ອນທີ່ພັກມື້ວານນະແມ່ນເຂດແດນລະຫວ່າງອາດສະພອນກັບພະລານໄຊ. ມີອີກອັນໜຶ່ງທີ່ປຽບໄດ້ດັ່ງທຳນຽມປະຕິບັດຂອງຄົນໄທພູຊ້າງແຮ່ ມີວ່າຊິເປັນໄທຟ້າພູເບື້ອງນີ້ ຫຼື ໄທຟ້າພູເບື້ອງນັ້ນ ເວລາໄປພໍ້ນາຍພານ ໄດ້ເນື້ອ ໄດ້ສັດໃຫຍ່ ເປັນໝູປ່າ ເປັນກວາງ ເປັນຟານ ເປັນເຜລີກະຕາມ ຕັ້ງແຕ່ອະດີດຈົນຮອດປັດຈຸບັນ ຖ້າໄດ້ເນື້ອແລ້ວມີຄົນມາພົບ ຈັກຄົນກະຢ່າ ຕ້ອງໄດ້ປາດຊີ້ນແບ່ງໃຫ້. ອັນນັ້ນຄືທຳນຽມປະຕິບັດ ເປັນການແບ່ງປັນໄປໃນໂຕ ໃນຄວາມເຊື່ອຂອງເຫຼົ່າພານແຫຼະ. ຖ້າຄົນມາພົບພານຢູ່ກາງດົງກາງປ່າ ອັນນັ້ນຄືບຸນປະຂອງເຂົາ ຕ້ອງໄດ້ປັນໃຫ້ເຂົາກິນ. ຄັນມີປັນໃຫ້ເຂົາກິນແລ້ວ ເທື່ອໜ້າມັນຊິມີໝານຫັ້ນນະ. ທີມງານພໍ່ບ້ານດ້ອງກະຍັງເຄີຍພໍ້ ໄທຟ້າພູມາໄດ້ໝູປ່າ ແລ້ວກະເຂົາກະຍັງແບ່ງຊີ້ນໃຫ້ ອັນນັ້ນ ເຂົາພໍ່ບ້ານຢູ່. ໃນຊ່ວງນັ້ນເຮົາໄປບີລົດແຕ້ຂຶ້ນພູ ຍ່າງລົງໄປບ້ານນັ້ນນ້ຳມົນ ໄປພໍ້ຊື້ເຫຼົ້າ ເຖົ້າຄູນດອກ ລາວໄດ້ໝູປ່າ ຍ່າງຂຶ້ນໄປ ໂອ້ ດຽວໆໆ ວ່າ ໂອ້ ປາດຊີ້ນໃຫ້ບັກຫຼາຍໆ ປາດໂທ້ ລາວວ່າຕ້ອງໄດ້ເຮີເດ້ ລາວວ່າ ຄັນບໍ່ເຮີບໍ່ໄດ້ເດ້ວ່າ ມາແລ້ວພາກັນ ອັນນັ້ນ ລາບຊີ້ນໝູປ່ານະກິນ ໂອ້ ກະຖືວ່າມື້ນັ້ນບຸນປະມີແລ້ວມື້ນະ. ໃນບ່ອນທີ່ພວກເຮົາມາພັກໃນມື້ທີສອງນີ້ ເປັນບໍລິເວນຫີນດານ ແລະ ມີສາຍນ້ຳຢູ່ຂ້າງໆ ເຊິ່ງພື້ນທີ່ພູຊ້າງແຮ່ຈຸດນີ້ນີ້ ເປັນເຂດຄຸ້ມຄອງຂອງເມືອງວິລະບູລີໄປແລ້ວ. ພໍມາຮອດຈຸດພັກ ເຫຼົ່າຢູທູບເບີກະພາກັນແຍກຍ້າຍກັນໄປເຮັດໜ້າທີ່ຂອງໂຕເອງທັນທີ. ບາງຄົນກະເອົາກັບດັກໜູໄປເຊີ, ບາງຄົນກະເອົາເບັດໄປເຊີ, ເອົາມອງໄປເຊີ ເພື່ອໃຫ້ໄດ້ພາບ ແລະ ກິດຈະກຳເປັນຄອນເທັນລົງຊ່ອງໂຕເອງ. ໜ້າທີ່ຂອງພວກເຂົາໃນມື້ນີ້ກະແທບຈະບໍ່ໄດ້ຕ່າງຈາກມື້ກ່ອນໆດອກ, ພຽງແຕ່ປ່ຽນໂລເຄຊັນ, ປ່ຽນບັນຍາກາດໃນການຫາກິນເທົ່ານັ້ນ. ເພື່ອທີ່ຖ່າຍພາບຂອງໂຕເອງຄົບແລ້ວ, ຍາມວ່າງເຂົາກະຊິເອົາໄຟລ໌ຈາກໂກໂປຣເຮົາມາຕັດຕໍ່ໃນໂທລະສັບ. ບັດໄປຮອດເຂດທີ່ມີສັນຍານອິນເຕີເນັດ ກະຈະອັບໂຫຼດຂຶ້ນຢູທູບ ແລະ ກະຕັ້ງເວລາເຜີຍແຜ່ໄວ້ ແລະ ກັບໄປຫາຖ່າຍຄອນເທັນໃໝ່ສະຕັອກໄວ້ ເພື່ອປ່ອຍໃຫ້ຕົງເວລາ ແລະ ມີຄວາມຕໍ່ເນື່ອງ. ເຊິ່ງການເຫົ່າປ່າແຕ່ລະເທື່ອນີ້ ພວກເຂົາກະຊິພາກັນນອນປ່າປະມານສອງສາມຄືນ, ບາງທີຢູ່ປ່າເປັນອາທິດກະມີ. ເພາະວ່າການເດີນທາງແຕ່ລະເທື່ອນີ້ ພວກເຂົາຈະຕ້ອງໄດ້ວິດີໂອລົງຊ່ອງຢ່າງໜ້ອຍຄົນໜຶ່ງສາມສີ່ຄລິບ ແລະ ຜືນປ່າພູຊ້າງແຮ່ກະປຽບດັ່ງເຮືອນຫຼັງທີສອງຂອງບັນດາຢູທູບເບີເຫຼົ່ານີ້. ຂ້ອຍກະເລີຍເອີ້ນທີມງານຂອງພໍ່ບ້ານດ້ອງວ່າຊຸມຄົນປ່າຊົນເຜົ່າຢູທູບເບີ. ເຖິງແມ່ນວ່າພວກເຂົາຈະຢູ່ບ້ານນອກຫ່າງໄກ, ແຕ່ແນວຄິດ ແລະ ວິໄສທັດຂອງພວກເຂົາກະຍັງມີຄວາມໂຮມສະໄໝ ແລະ ປັບໂຕຕາມຂະບວນການໂລກາວິວັດຢູ່. ຊຸມຢູທູບເບີບ້ານປ່າເຫຼົ່ານີ້ ເວລາພົບໜ້າກັນ ເຂົາບໍ່ໄດ້ຖາມເລື່ອງໄຮ່ເລື່ອງນາກັນໃດ໋. ມີແຕ່ເຂົາຖາມກັນວ່າ ເຮີ້ຍ ມື້ນີ້ໄດ້ເງິນຈັກໂດລາແລ້ວ? ເດືອນນີ້ໄດ້ຈັກຮ້ອຍ ໄດ້ຈັກພັນໂດລາ? ລາຍໄດ້ຫຼັກດຽວນີ້ໄດ້ຈັກຊິເລີ? ກະຕອນນີ້ແຫຼະ ຈາກຢູທູບນີ້ແຫຼະ. ຫົວໜ້າດອນຊື້ລົດແລ້ວເດ້ເນາະ. ວ່າຊື້ແລ້ວໄດ໋. ລົດພໍໄດ້ມາແກ່ມັນນະ ຄືມາແກ່ມັນຕົ້ນ. ເງິນຊື້ລົດກະຈາກກັນໄດ້ບໍ່? ແມ່ນໆ. ເຮືອນກະຫຸ້ນລູກໄດ໋. ບໍ່ ເຮືອນຫາກະຕັ້ງຊື່ໆ ຕັ້ງເສົາມາຊື່ ໆ. ຕອນນີ້ຊ່ອງເຈົ້າມີຜູ້ຕິດຕາມຈັກຄົນລະ? 160,000 ນີ້ແຫຼະ. ປະມານ 160,000 ເນາະ. 160,000. ທິດໜຶ່ງນີ້ເຈົ້າໄດ້ລົງວິດີໂອປະມານຈັກຄລິບ? ຊ່ວງທີ່ຂ້ອຍເຮັດທຳອິດ ຂ້ອຍຊິລົງວັນເວັ້ນວັນ. ແຕ່ຕອນນີ້ທີມງານລົງຄູ່ມື້ ບໍ່ໄດ້ ບໍ່ໄດ້. ເຮີ້ຍ ເຮົາຕ້ອງລົງຄູ່ມື້ແບບມັນ. ເພີແນະນຳ ເພີພາເຮັດຕະກົກອະ? ຫົວໜ້າດອນແຫຼະ. ພາເຮັດ. ຕັດຕໍ່ ຕັດເພີໄດ້ເປັນລະ? ຕັດຕໍ່ກະຫາເຫັນ ຕັດມາຫົວໜ້າດອນນີ້. ເລີ່ມເຫັນບໍ່? ເລີ່ມເຫັນ. ແລ້ວພາກັນເລີ່ມເຮັດເນາະ. ພາກັນເລີ່ມເຮັດເດ້. ເພີຕັດຕໍ່ ເພີໄປເລີຍເພີ. ລຸສອນທີແລກນະ ສອນມື້ໜຶ່ງສອງມື້ ແລ້ວກະເຮັດຜູ້ດຽວໄດ້ແບບນັ້ນ. ດຽວນີ້ຕັດຕໍ່ເອງບໍ່? ຕັດຕໍ່ເອງ ແລ້ວກະລົງເອງ ຕັ້ງເວລາໄປເລີຍ ໄດ້ໝົດແລ້ວດຽວນີ້ນະ. ເປັນແລ້ວເນາະ. ເປັນໝົດແລ້ວດຽວນີ້. ແຕ່ກີ້ໄດ້ເຮັດວຽກເພິ່ນເລີຍຢູ່ຊິເລີ? ໂອ້ ແຕ່ກ່ອນນະໄປເມືອງໄທ ຫຼັງຈາກນັ້ນກະມາໄປເຮັດວຽກຢູ່ບໍ່ຄຳ. ເຮົາກະຢ່າ ຢ່າກະມາເຮັດໄຮ່ເຮັດນາ ຢູ່ນຳແມ່ ນຳລູກນຳແມ່ແຫຼະ ແລ້ວກະເຫັນ. ໄດ້ເງິນແຕ່ເຫິງແລ້ວບໍ່? ໄດ້ປະມານເດືອນທີສີ່ແລ້ວນີ້ນະ. ເດືອນທີແລກກະ 60 ປາຍ. ຕໍ່ມາກະ 100 ປາຍ. ແນ່ ກະຊ່ຳເງິນເດືອນບໍ່ຄຳແລ້ວແມ່ນຈັກ. ຊ່ຳແລ້ວ. ຕອນເຈົ້າເຮັດນະໄດ້ເງິນເດືອນເທົ່າໃດ? ປະມານ 2 ລ້ານ 2 ລ້ານປາຍ 2 ລ້ານ 5. ຈັກວິດີໂອລະຊ່ອງເຈົ້ານະ? ປະມານ 10 ປາຍນີ້ແຫຼະ. 10 ປາຍວິດີໂອໄດ້ 3,000 ຜູ້ຕິດຕາມແຫຼະ. ໂອ້ ຈາກແຕ່ກ່ອນນີ້ມາຫາຢູ່ຫາກິນເພິ່ງພາຊັບພະຍາກອນຈາກປ່າ, ຍຸກສະໄໝມັນປ່ຽນ, ໂລກມັນປ່ຽນ, ເທັກໂນໂລຢີມັນເຮົາເຖິງທຸກມືຄົນ. ຄົນເຫຼົ່ານີ້ເລີ່ມຜັນໂຕມາເປັນຢູທູບເບີ, ເປັນຜູ້ຫາກິນ ແລະ ຂາຍວິຖີຊີວິດຂອງໂຕເອງສູ່ສາຍຕາຂອງຜູ້ຊົມ ແລະ ກະສ້າງລາຍໄດ້ຈາກແພລດຟອມໂຊຊຽວອອນລາຍ. ບາງຄອບຄົວກະມີລາຍໄດ້ຈາກຢູທູບແລ້ວໃດ໋. ຄືຄອບຄົວໜຶ່ງມີຂໍເອີ່ຍນາມເພິ່ນເນາະ, ຍອດຜູ້ຕິດຕາມກະຍັງມີຮອດໝື່ນຄົນຊ້ຳດອກ, ທັງຜົວທັງເມ, ແຕ່ກະພວກເຂົາສາມາດສ້າງລາຍຮັບຈາກຢູທູບໄດ້ເດືອນໜຶ່ງ ໜ້າຈະປະມານ 15 ລ້ານກີບຕໍ່ເດືອນ. ບັນດາຊ່ອງນ້ອຍໆທີ່ມີຜູ້ຕິດຕາມດ້າມ 2-3,000 ຄົນນີ້ ບາງຄົນມີລາຍໄດ້ຮອດ 2-3 ລ້ານກີບຕໍ່ເດືອນໄປແລ້ວ. ຖ້າຊ່ອງໃຫຍ່ໆ ເປັນໝື່ນຊັບ ເປັນແສນຊັບ ຄືພໍ່ບ້ານ ເຮົາໄມ່ເວົ້າເຖິງກະຢ່າຈຸດນັ້ນເນາະ. ທຸກຄົນລອງໄປປະເມີນຄິດເອົາເອງ. ພໍສຳເລັດພາລະກິດໃນແຕ່ລະທຣິບ, ຊຸມນັກສ້າງຄອນເທັນເຫຼົ່ານີ້ກໍຊິພາກັນເກັບເຄື່ອງເກັບຂອງ ລາພູຊ້າງແຮ່ເມືອບ້ານ ແລ້ວກໍຢູ່ບ້ານມີເກີນ 2-3 ມື້ກໍກັບຂຶ້ນມາຢູ່ພູໃໝ່. ພວກເຂົາເຫຼົ່ານີ້ເຖິງຈະເປັນພຽງຊາວບ້ານທຳມະດາ, ມີເພີຮຽນຈົບ ຫຼືວ່າມີໃບປະລິນຍາຈັກຄົນເລີຍຢູ່ນີ້ນະ, ແຕ່ບາງຄົນກໍຍັງສາມາດສ້າງລາຍໄດ້ຈາກຢູທູບ, ເຊິ່ງບາງຄົນໃນນີ້ອາດຈະມີລາຍໄດ້ຈາກຢູທູບເດືອນດຽວ ສ່ຳກັບເງິນຂອງຄົນທີ່ເຮັດວຽກປະຈຳໃນຕຳແໜ່ງທົ່ວໄປປີໜຶ່ງເລີຍກໍມີ. ນີ້ຄືການຫາເງິນຈາກໂລກສະໄໝໃໝ່, ໂລກທີ່ເງິນມັນລອຍຢູ່ໃນອາກາດ, ຢູ່ທີ່ວ່າເຮົາຊິເຮັດແນວໃດໃຫ້ເອົາມັນລົງມາໄດ້ເທົ່ານັ້ນ. ແລະ ທີມງານຢູທູບເບີບ້ານປ່າຂອງຂະບວນການພໍ່ບ້ານດອງນີ້ກະໄມ່ໄດ້ປະສົບຄວາມສຳເລັດທຸກຄົນ ແລະ ກະໄດ້ເງິນຫຼວງຫຼາຍຈາກຢູທູບໝົດດອກ. ກະມີຜູ້ໄດ້ໜ້ອຍແດ່, ຜູ້ໄດ້ຫຼາຍແດ່, ບາງຄົນກະໄດ້ພໍໄດ້ຢູ່ໄດ້ກິນ, ພໍໄດ້ກຸ້ມຄອບກຸ້ມຄົວ, ໂດຍທີ່ບໍ່ຕ້ອງຈາກຄອບຄົວ, ຈາກບ້ານເກີດໄປເຮັດວຽກຢູ່ບ່ອນອື່ນ. ສຳລັບຕອນນີ້ກະຊິຂໍຈົບກັນໄວ້ສ່ຳນີ້, ແລ້ວພົບກັນໃໝ່ໃນແຕະຂອບຟ້າຕອນຕໍ່ໄປ. ມາແຕ່ເຊົ້ານີ້ແຫຼະເຮົາຄືນນີ້ນະ. ສະບາຍດີ. ສະບາຍດີ. ໂອ້ ໄດ້ຜູ້ລະຈັກຄລິບ? ຄລິບນີ້ນະ ສີ່ ສີ່ຄລິບ. ຈັກຊ່ອງ? ຈັກຊ່ອງ? ສາມ ສາມຊ່ອງ. ຊ່ອງພີເລີແນ່. ນີ້ຊ່ອງເມ. ຜູ້ນັ້ນຊື່ຊ່ອງນັ້ນເລີ. ເຈົ້າເດ? ທີມງານສາລາວັນຕາ. ຜູ້ນັ້ນເດ? ຊ່ອງນ້ຳດຽວ. ຊ່ອງນ້ຳດຽວ. ອັນນີ້ເດ? ພໍ່ຮ້ອຍເຊັ່ນຜູ້ໄທເດີ. ສະບາຍດີ. ມາໄທ ຢ່າມາ ໄປຢືນພຸ້ນລະ. ແບບທີມງານຂ້ອຍນະ ມີແຕ່ຫຼານ ແລ້ວກະໄທເຮືອນດຽວ. ທີມງານຂ້ອຍມີແຕ່ຄົນງາມ ໆ. ໄປ ສະເຮົາ ໄປ ເຮົາລຸຍບາດນີ້. ຂະບວນນາຍຮ້ອຍຊິຂຶ້ນຮອບທີສາມ. ໂອ້ຍນະ ໄປ ບາດນີ້ໄປ ເຮົາເຮັດ. ຂະບວນນາຍຮ້ອຍເລີ່ມຂຶ້ນພົ້ນຮອບທີສາມ ລົງສູ່ອັນນ່າ ທົ່ງເພັງ ຫຼັງພູຊ້າງແຮ່.